ຫາງລົດຕິດບໍ່ນີ້? ແມ່ນ ສາວມືສອງເດ້. ໂອ້ ຫາກະຮູ້ເດ້ພີ່ນ້ອງເອີຍ. ສາວແມ່ຮ້າງເດ້. ແຕ່ລະມື້ກໍມີຜູ້ມາແອ່ນມາລົມຢູ່ບໍ່ຜູ້ສາວ? ບໍ່. ບໍ່ມີ? ບໍ່ມີເດ້. ຢູ່ບ້ານເດ ສ່ວນຫຼາຍເຂົາເຈົ້າມີເຮົານະ. ເປັນເລື່ອງມັນທາງຍາກບໍ່? ເບິ່ງໃນສະພາບທາງເຂົ້າບ້ານນ້ອງນະ. ຂະໜາດ ທາງມັນຍາກເນາະ. ຂະໜາດບໍ່ທັນໄດ້ຮອດຍາມຝົນຄັກນີ້ ຄັນຍາມຝົນນີ້ມາບໍ່ໄດ້ເລີຍ. ຄັນຍາມຝົນນີ້ມາບໍ່ໄດ້ເລີຍ. ຈຸມອ້າຍໂຕນນຳມາແລ້ວນີ້ກະ ລົດໄດ້ໂຕນນະ. ຖືວ່າສູ້ຊີວິດເນາະ. ມາຕົ້ມໄກ່ໄດ້. ມາເດີ ມາເດີ ກິນຕົ້ມໄກ່ແຊບໆນີ້. ໝູເຂົານະ ຕຸ້ຍຄັກເພິ່ນນະທຸກຄົນນະ ໄກ່ກໍຫຼາຍ ແຊບໆຢູ່ໄກ່ນະ ທັງໝູທັງໝາມາກິນນຳດຽວເລີຍ ເກີໂດຍຫ້ຳນະ. ເຮືອນສາວດອນ ຢູ່ກັນປະມານສີ່ຫ້າຄົນພຸ້ນແຫຼະທຸກຄົນເອີຍ ພໍ່ແມ່ ແລ້ວກໍສາວດອນກັບເອື້ອຍ ແລ້ວກໍນ້ອງ ທຸກຄົນ. ສາວດອນເປັນລູກສາວຫຼ້າ ຢູ່ເຮືອນນີ້ມີສອງສາວນະທຸກຄົນ. ເຮືອນເຂົາເຈົ້າເນາະ ກຳລັງໃຫຍ່ໆ ຢູ່ນຳດຽວແບບ ອັນນ່າ ມີຄວາມສຸກ ງຽບສະຫງົບດີ ຈະມີວຸ່ນວາຍຈາກໂລກພາຍນອກໄປເລີຍນະ. ເຂົາກະນິຍົມ ອັນນ່າ ເຮັດໄຮ່ເຮັດນາໄດ໋ ແຖວນີ້ໄດ໋ ທຸກຄົນເອີຍ. ເຮືອນສາວໂສດ ເຮືອນ ອັນນ່າ ນ້ອງດອນ ສາວດອນ ບ້ານປ່າ. ບ້ານນ້ອງດອນນີ້ກໍຢູ່ທີ່ບ້ານທ່າໂພ ເມືອງໄຊພູທອງ ແຂວງຄຳມ່ວນນະທຸກຄົນນະ. ບໍລິເວນ ອັນນ່າ ເຮືອນນ້ອງດອນນະທຸກຄົນ ກໍຈະປະມານນີ້. ອັນນັ້ນກໍຈະເປັນຫ້ອງນ້ຳ ມັນກໍ ນີ້ກໍເປັນນະ ຄອກເປັດ ຄອກໄກ່ ຄອກໝູ. ນີ້ກໍເປັນເລົ້ານະທຸກຄົນນະ. ນີ້ໝູນີ້ແມ່ນເກີແລ້ວແຫຼະ ໝູນ້ອງດອນນະ ເຮົາມາມີທັນທຸກຄົນເອີຍ ມາຄ່ຳມື້ນີ້ນະ. ໄປແຕ່ລະເຮືອນນະ ຈະສັງເກດເຫັນຟືນ ຟືນນີ້ເຂົາມັກເກັບໄວ້ຍາມນີ້ໄດ໋. ເພາະວ່າຍາມຝົນນະ ເຮົາກໍມາເອົານີ້ແຫຼະໄປດັງ ພໍວິດຍາມຝົນ ວິດຍາມຝົນໄປແລ້ວກໍສະບາຍທຸກຄົນເອີຍ. ມາຕົ້ມໄກ່ໄດ້. ຕົ້ມນ້ຳ ໄກ່ໄດ້ມື້ນີ້ນະ. ກິນຕົ້ມໄກ່ນຳສາວດອນມື້ນີ້. ໂອ້ຍ ເວົ້າຜິດຢູ່ຕະຫຼອດ ເວົ້າດອນ ດອນ ຊື່ດອນ. ໂອ້ ສາວດອນ ດອນຊົມຊື່. ຊື່ຍາກອີ່ຫຼີເນາະ. ອ້າຍມີຈື່ ມີແມ່ນວ່າມັນຍາກ ອ້າຍມີຈື່. ຈຳໄວ້ແດ່ ຈຳໄວ້ແດ່ ຊື່ໜຶ່ງຫາຍໜຶ່ງກະ ເວົ້າເຫິງໄປເຫິງໄປແລ້ວມັນລືມ. ກິນຕົ້ມໄກ່ຢູ່ເຮືອນສາວດອນ. ມື້ນີ້ສາວຄອງກໍມານຳ ສາວຄອງກໍມາກິນນຳ. ກິນນຳດຽວນີ້ແຫຼະທຸກຄົນເອີຍ ສອງສາວບ້ານທ່າໂພ. ຍັງແຕ່ສອງສາວນີ້ແຫຼະໝົດບ້ານ ສາວໂສດຍັງເທົ່ານີ້ ຫຼືຫັ້ນໄດ້ແຟນໄດ້ຜົວມາແລ້ວ. ເຮັດເພີເລີດນີ້ ດິດໂທລະສັບ. ແມ່ນ. ໄດ້ສັນຍານເນາະ ຢູ່ນີ້ກໍໄດ້ສັນຍານເນາະ. ອັນນີ້ເພີເລີດນີ້ນະ ບ້ານເຈົ້າເອີ້ນເພີເລີດນີ້ ກະຫຍັງ ກະບຸງ. ໂອ້ ຍັງໃຊ້ໄດ້ຢູ່ເດ້ນີ້ ຫາບເຂົ້າບໍ່ນີ້ນະ ໃຊ້ຫາບເຂົ້າບໍ່? ບໍ່ ໃຊ້ຫາບກະໝູ. ຊື້ຫາບກະໝູ. ແມ່ນ. ບໍ່ ສາວດອນ ບໍ່ ເຈົ້າກໍເຄີຍໃຊ້ບໍ່? ກໍເຄີຍໃຊ້ຫັ້ນແຫຼະ. ຫາບອັນໃດ? ຫາບເຂົ້ານະ. ຫາບເຂົ້າໄຮ່ບໍ່? ຫາບເຂົ້າໄປເລີຍ. ຫາບເຂົ້າໄຮ່ເຂົາໜ້າແຕ່ເກົ່າເດ້. ຄົນແຕ່ເກົ່າເດ້ ເຂົາຫາບ ເອົາອັນນີ້ຫາບມາເດ້. ບ້ານເຈົ້າເອີ້ນວ່າໃດເລີ? ບຸງ. ບຸງ. ເອີ້ນຄືພາສາຜູ້ໄທເນາະ. ບຸງກໍຄືກັນນັ້ນແຫຼະ. ພາສາຜູ້ໄທກໍກະບຸງ. ຕ່າງແຕ່ວ່າກະບຸງ. ຕ່າງແຕ່ໂຕດຽວ. ສາວໆຕົ້ມໄກ່ໃຫ້ກິນມື້ນີ້. ຄູ່ໄກ່. ເອົາ ສາວດອນ ຈີ່ຫົວມັນກ່ອນ ມັນຈະໄດ້ກິນອີກ. ບໍ່? ແມ່ນ. ແນວນັ້ນບໍ່? ແນວນັ້ນເນາະ. ແນວນັ້ນແຫຼະເນາະ. ຈີ່ຫົວມັນກ່ອນ ເຂົາວ່າມັນຈະໄດ້ກິນອີກ. ຄັນຈີ່ບ່ອນອື່ນໄດ້ເປັນບໍ່? ຄະລຳ ຄະລຳບໍ່? ວ່າມັນໄດ້ມາກິນອີກ. ດົນໆຈັ່ງໄດ້ກິນເທື່ອໜຶ່ງນີ້. ຄັນຊູອ້າຍບໍ່ມາບໍ່ໄດ້ກິນໃຊ່ບໍ່ນີ້? ຄືວ່າໄກ່ຍາບໆ ຄືບໍ່ໄມ້ຄ້ອນຟາດເອົາລະ. ຟາດໃຫ້ແມ່ຫາຍບໍ່ ຢູ່ບໍ່ຢູ່ກໍກິນໄກ່ ບໍ່ໄດ້ເວະມາແຕ່ກິນໄກ່ຫະ. ໜ້າກໍຍັງມີດຳເນາະ. ເອີ ຮອດຍາມດຳນາເອົາໄກ່ຊະເດີ. ຍາມດຳນາໃຄແນ່ເນາະ ຫາກໍໄດ້ ໂຄໄກ່ກິນກໍໄດ້. ໂຄໄກ່ໂຕໜຶ່ງພີ່ນ້ອງເນາະ ມາຢາມສາວດອນດົນແລ້ວນະ ທີ່ເຮົາກະບໍ່ດົນປານເລີເນາະ ວ່າດົນກະດົນເຕີບ ບໍ່ດົນປານເລີ ໄດ້ມາກາຍມາບ້ານລາວອີກນະ ກໍໄດ້ມາສຳຜັດກັບສາວໂສດ ສາວໝູ່ສອງນັ້ນ. ສາວດອນກຳລັງອັນນະ ໂຄໄກ່ຢູ່ນະທຸກຄົນ. ມື້ນີ້ກິນຕົ້ມໄກ່ແລ້ວ ມື້ນີ້ກິນຕົ້ມໄກ່ກັບສາວດອນ. ຜ່ານມາເຮືອນສາວດອນອີກກະໄດ້ເພິ່ນເອົາໄກ່ຕ້ອນຮັບມື້ນີ້ ໂຕ ນີ້ສາວໃນຊົນນະບົດ. ໄກ່ເນາະ. ເອີ ໜຶ້ງເຂົ້າແລ້ວເລີຍ. ແມ່ນ ສຸກແລ້ວ. ກິນເຂົ້າໜຽວຫຼືເຂົ້າເຈົ້າ? ເຂົ້າໜຽວ. ເຂົ້າໜຽວ. ໄດ້ຫຼາຍບໍ່ເຂົ້າປີນີ້ນະ? ໄດ້ຫຼາຍນະ 40-50 ພຸ້ນນະ. 40-50 ຊອບ. ແມ່ນ. ທີ່ວ່າບໍ່ໄດ້ຂາຍ ພໍແຕ່ກຸ້ມກິນເນາະ. ພໍແຕ່ກຸ້ມກິນ ໄມ່ໄດ້ຂາຍ. ຫຼືວ່າເຄີຍອຶດບໍ່ແຕ່ລະປີກະ? ມີອຶດ. ເອີ ຍັງບໍ່ທັນມີອຶດເນາະ. ຍັງບໍ່ທັນມີອຶດ. ຈັກຄົນໃນຄອບຄົວເຈົ້ານີ້? ຫົກຄົນ. ຫົກຄົນ. ຫົກຄົນ ທັງພໍ່ແມ່ບໍ່? ນັບໝົດເນາະ. ເອີ ນ້ອງເຈົ້າສອງຄົນບໍ່ ຫຼືອ້າຍ? ໄມ່ໄດ້ອ້າຍໃດ ໄດ້ແຕ່ເອີຍ. ເອີ ເອີຍ. ຜູ້ຍິງທັງໝົດບໍ່ເຮືອນນີ້? ຜູ້ຍິງສີ່ ຊາຍສອງ. ຍິງສີ່ ຊາຍສອງ. ສາມທັງລູກຂ້ອຍນະ. ເອີ. ໂອ້ ອັນແມ່ຮ້າງລູກຕິດບໍ່ນີ້? ແມ່ນ ສາວມືສອງເດ້. ໂອ້ ຫາກະຮູ້ເດ້ພີ່ນ້ອງເອີຍ. ສາວແມ່ຮ້າງເດ້ທຸກຄົນ. ເອີ ສາວມືສອງ ພີ່ນ້ອງ. ເອີ ໂສດຈີບໄດ້. ໂສດເນາະ. ເປັນແນວໃດຈັ່ງປາກັນນະ ສາເຫດນະ ກະພໍຄ່າວໆກໍໄດ້ຕິ. ສາເຫດມັນເຂົ້າໃຈດຽວນີ້ແຫຼະ ຈັ່ງໄດ້ປະເດເນາະ. ຢູ່ນຳກັນ ລາວກັບປາໄດ້ນະ ບໍ່ຄິດຮອດລູກເນາະ. ຈັ່ງແຫຼະ. ລູກນີ້ຢູ່ນຳເຈົ້າໝົດສອງບໍ່? ແມ່ນ. ລູກໄປໆມາໆຢູ່ໃດ ຢູ່ເຮືອນພໍ່ລາວ. ໂອ້ຍ ຮ້າງກະຢ່າບໍ່ ຮ້າງກັນກະທໍ້ດອກ ຄືເພິ່ນວ່າແຫຼະ. ຫວ່ານແຫຖືກປາໄຂ່ແລ້ວເດ້ພີ່ນ້ອງເອີຍ. ກໍເພິ່ນມາເອົາກັນ ໄດ້ກຳໄລພ້ອມເນາະ. ເອີ ໄດ້ລູກພ້ອມ. ມີຕ້ອງລ້ຽງເຮີຍະອີກ. ໂຊກດີແລ້ວນະ. ໂອ້ ເຮັດອັນນັ້ນ ມັນຖືກມືເຈົ້າໄດ້ນະ. ເອົາໄປທາງນີ້. ໂອ້ ເບິ່ງນຳສາວ ໂຄໄກ່ມີເປັນໄດ້ນີ້ໃດ. ສາວບ້ານນີ້ໂຄໄກ່ມີເປັນໄດ້. ເຮັດແນວເລີກະຢ່າ ຈະຄະແນນເຍອະພາຖືກມື. ເຮັດເລີກກະໄດ້ ຄະແນນມັນແລ້ວ. ບໍ່ແມ່ນຊິເຮັດງານປູນໄປທາຕົວເອງພ້ອມໄດ້ຢູ່ນະ ຫຼືວ່າສີທາຊ່າງ ຊ່າງທາສີ. ຖາມພີ່ນ້ອງເນາະ. ພີ່ນ້ອງເນາະ ມາເຫັນກໍຖືວ່າໂຊກດີ ດວງເຮງຢູ່ ນຳມາເຫັນຜູ້ສາວງາມມື້ນີ້ ຍັງໂສດພີ່ນ້ອງ. ຍັງໂສດ. ສ່ວນຫຼາຍມັນບໍ່ຄ່ອຍມີຜູ້ມາລົມບໍ່ ຈັ່ງໂສດນະ? ແມ່ນ ມີແຕ່ຜູ້ມາ. ຢາກຖາມອີກຄັ້ງ ຫຼາຍປີແລ້ວບໍ່ທີ່ປະກັນກັບຜົວນີ້? 2 ປີ ໄດ້ 2 ປີ. 2 ປີແລ້ວ. 2 ປີແລ້ວ. ລາວກໍບໍ່ເຄີຍຕິດຕໍ່ມາເລີຍບໍ່? ບໍ່. ລາວຮູ້ຂ່າວຢູ່ບໍ່? ລາວສ້າງຄອບຄົວໃໝ່ແລ້ວບໍ່? ຍັງນະ. ຍັງ. ຊິບໍ່ໄດ້ກັບມາເອົາກັນນີ້ບໍ່ຊັ້ນ? FC ເຂົາກໍຊິເອົາເນາະ. ເອີ ເຮົາກໍຢາກເອົາເມຢູ່. ຖານະເຂົາດີກວ່າບໍ່ ຫຼືເປັນແນວໃດ? ຖານະເຂົາດີກວ່າ ເຮົາກໍຄົນດີແດ່. ເອີ ເຮົາບັດລຳບາກແລ້ວກໍເລີຍເຂົາ ແມ່ຍ່າບໍ່ມັກວ່າຈັ່ງເນາະ. ກໍບໍ່ຮູ້ສາເຫດນີ້ ເລື່ອງເຂົາເຈົ້າອະດີດຜ່ານມາແລ້ວກໍບໍ່ຖາມຫຼາຍພີ່ນ້ອງເນາະ. ກໍຄືເວົ້າບໍ່ເຂົ້າໃຈກັນເລີຍເນາະ. ໄປກັນບໍ່ໄດ້ຫັ້ນແຫຼະ. ໄປກັນບໍ່ລອດ ແລ້ວກໍເລີຍຍ້າຍກັນ. ລູກກໍລາວບໍ່ໄດ້ເອົານຳຈັກຄົນເລີຍ? ບໍ່. ລູກສອງພຸ້ນບໍ່? ລູກຜູ້ໜຶ່ງ. ຜູ້ໜຶ່ງ. ຜູ້ໜຶ່ງ. ໂອ້ ແມ່ຮ້າງລູກໜຶ່ງບໍ່? ລູກຈັກປີລູກນະ? 6 ປີ. 6 ປີເລີຍ. ຜູ້ຍິງຫຼືຜູ້ຊາຍລູກເຈົ້າ? ສະແດງວ່າເຈົ້າ ອັນນ່າ ສ້າງຄອບຄົວແຕ່ເຫິງເນາະ. ສ້າງຄອບຄົວຕັ້ງແຕ່ອາຍຸ 16 ປີ. ໂອ້ 16 ປີ. ຕິ ເອີ ສ່ວນຫຼາຍສາວຢູ່ໃນຊົນນະບົດນີ້ ເອົາຜົວໄວເດ້ ແມ່ນ ທຸກຄົນເດ້. 15-16 ປີກໍເລີ່ມແລ້ວ ເພາະວ່າໄມ່ໄດ້ເຮົາຮຽນເດ້ເນາະ. ແມ່ນ. ເອີ ເປີດແລ້ວໄດ້ໂລດ ຄັກເລີຍພີ່ນ້ອງເນາະ. ເນາະ. ເປີດໄດ້ທັນທີເລີຍ. ໂອ້ ຄັກເລີຍ. ນ້ຳປະປາກໍໄດ້ໃຊ້ເນາະ. ເວລາໄຟດັບກໍໄດ້ຍະຄືເກົ່າ. ໄດ້ລົງເຊພຸ້ນແຫຼະ. ໄຟດັບນະບໍ່? ແມ່ນ. ລົງອາບນ້ຳຢູ່ເຊ. ບໍ່ໄດ້ໃຊ້ເນາະ ນ້ຳປະປາກັນເນາະ. ໄຟດັບກໍໄດ້ລົງອາບນ້ຳຢູ່ເຊ. ຄາວແຕ່ກີ້ ຄາວແຕ່ກີ້ບໍ່ມີນ້ຳປະປານີ້ ຊຸມເຈົ້າລົງອາບນ້ຳຢູ່ເຊພຸ້ນບໍ່? ແມ່ນ. ໂອ້ ອາບຢູ່ເຊເລີ ແຄມທ່າທາງອັນ ໂຂຫັ້ນແຫຼະ. ທາງໂຂຫັ້ນບໍ່? ໂອ້ ໝົດໝູ່ບ້ານລົງໄປອາບຢູ່ຫັ້ນເນາະ. ແມ່ນ. ໂອ້ ໝົດບ້ານລົງໄປອາບຢູ່ຫັ້ນແຫຼະ. ແຊວໆເລີຍເນາະ. ພໍໄດ້ນ້ຳປະປາແລ້ວເຂົາຢ່າລົງແຫຼະ. ແມ່ນ. ແຕ່ເກົ່ານະລົງໄປອາບຢູ່ຫັ້ນແຊວໆເນາະ. ບ້ານເຈົ້ານີ້ຢ່າຕຳເຂົ້າຫຼືບໍ່ຜູ້ສາວ? ຢ່າແລ້ວໄດ໋. ຢ່າແລ້ວ. ຊຸມເຈົ້າໄປສີຢູ່ເຊເລີຊະ? ສີຢູ່ປ່າຜັກເນົ່າ. ເອີ ໄປສີຢູ່ບ້ານປ່າຜັກເນົ່າ ຂ້າມເຊຜ່ານ ເຂົາບໍ່ໄດ້ເກັບບໍ່ຊະ ພາສີຄ່າໂຄນະ? ບໍ່ ຄົນຢູ່ບ້ານເດ້ເຮັດເດ້. ເອີ ຄົນຢູ່ບ້ານເຮັດເນາະ. ແກ້ໄຂສະເພາະບ້ານເອງ ຄັນບ້ານອື່ນລະເກັບທັນທີໂລດບໍ່? ຄັນບ້ານອື່ນມາແລ້ວແມ່ນເກັບໂລດ. ທ່ຽວ 10 ລົບກໍເກັບ 10 ລົບ. ທ່ຽວ 10 ລົບເກັບ 10 ລົບ. ເດັດແນວເລີນີ້ ຜັກຕົ້ມບໍ່? ຕົ້ມເດ້. ຜັກຕົ້ມ. ບັນຍາກາດຍາມແລງໆເນາະ. ແຕ່ລະມື້ກໍມີຜູ້ມາແອ່ນມາລົມຢູ່ບໍ່ຜູ້ສາວ? ບໍ່. ບໍ່ມີ? ບໍ່ມີເດ້. ຢູ່ບ້ານນີ້ສ່ວນຫຼາຍເຂົາເຈົ້າມີເຮົານະ. ເດັດເລີມັນທາງຍາກບໍ່? ເບິ່ງໃນສະພາບທາງເຂົ້າບ້ານນ້ອງນະ. ຂະໜາດ ທາງມັນຍາກເນາະ. ຂະໜາດບໍ່ທັນໄດ້ຮອດຍາມຝົນຄັກນີ້ ຄັນຍາມຝົນນີ້ມາບໍ່ໄດ້ເລີຍ. ຄັນຍາມຝົນນີ້ມາບໍ່ໄດ້ເລີຍ. ຊຸມອ້າຍໂຕນນຳມາແລ້ວນີ້ກະ ລົດໄດ້ໂຕນນະ. ຖືວ່າສູ້ຊີວິດເນາະ. ໂອ້ ເພື່ອສາວງາມ ໃຊ້ເວລາເປັນຊົ່ວໂມງ ເພື່ອຊິມາຮອດຈົນຄ່ຳທຸກຄົນ ເພື່ອຊິໄດ້ເຂົ້າມາໝູ່ບ້ານລາວນີ້ ເພື່ອຊິຮອດຊິເຖິງ ໄປ ເປັນໝູ່ບ້ານທີ່ມີພຽງແຕ່ 18 ຫຼັງຄາເຮືອນ ແຕ່ວ່າເຮືອນນີ້ສ່ວນຫຼາຍຈະເປັນເຮືອນຫຼັງໃຫຍ່ໆແດ່ ມີແຕ່ເຮືອນຫຼັງນີ້ແຫຼະ ຄ່ອນຂ້າງຈະລຳບາກແດ່ເຮືອນກໍເນາະ. ແມ່ນ ທຸກຍາກແດ່ ຄອບແນວນີ້ລະຈະໄມ່ໄດ້ຜູ້ມັກອະ. ຍ້ອນທຸກຍາກນີ້ ຍ້ອນທຸກຍາກນີ້ແຫຼະ. ໂອ້ ມີສຳຄັນ ມີກ່ຽວດອກ ກ່ຽວໃດ໋ ຜູ້ຄົນເຂົາກະຕິເນາະ ເຮົາທຸກເດ້. ຄົນມັນມັກຮັກດຽວກໍມີຕິດອກ. ສະແດງວ່າແລ້ວ ຢາກຊິເຫັນສາຍແໜ້ນຍັງບໍ່ທັນປົງບໍ່ຈັກສາຍແໜ້ນ. ແມ່ນບໍ່? ຈັກມື້ຈັ່ງປົງເດ້ ຢ້ານເຖົ້າກ່ອນນະ. ມີເຖົ້າດອກ ແຮ່ງເຖົ້າແຮ່ງງາມເດ້ວ່າ. ຢ້ານມີແມ່ນເນາະ. ແຮ່ງເຖົ້າແຮ່ງງາມ ງາມຈຳເຖົ້າເດ້ເຂົານະ. ຢ້ານມີແມ່ນເນາະ ແຮ່ງເຖົ້າແຮ່ງງາມ. ເອີ ນີ້ກໍງາມຢູ່ເດ້. ງາມ ຄົນມັນງາມມາແຕ່ເກີດນະເລີຍ ມັນກໍງາມຢູ່ແລ້ວ. ເອີ ງາມນະ ງາມໄມ່ໄດ້ຜູ້ເອົານະເນາະ ງາມຊື່ໆນະ. ຢ່າອຶດດອກຜູ້ເອົາ ຍັງກໍໄດ້ ຍັງມີຮອດມື້ມັນ. ເອີ ມັນຮອດມື້ໄວໆເດີ. ຈະໄດ້ໄວແທ້ ຈະໄດ້ມາໄຖນາຊ່ອຍພໍ່ບໍ່? ຈະໄດ້ມາໄຖນາຊ່ອຍພໍ່ເດ້. ເອີ ແຮ່ງໄມ່ໄດ້ຜູ້ໄຖນາຊ້ຳ. ເຮັດໄຮ່ເຮັດນາເນາະ. ລູກຊາວໄຮ່ຊາວນາ. ບໍ່ໄດ້ເຮັດໄຮ່ຕິ ເຮັດແຕ່ ເຮັດແຕ່ນາ ບໍ່ໄດ້ ເຮັດແຕ່ນາ. ແຕ່ເກົ່ານະເຄີຍເຮັດສວນມັນຕົ້ນນຳບໍ່? ແມ່ນ ປີ ກາຍ. ເປັນແນວເລີຄືໄມ່ໄດ້ເຮັດປີນີ້ ບໍ່ມີຜູ້ເຮັດຊ່ອຍບໍ່? ໄມ່ໄດ້ຜູ້ເຮັດແດ່ ເທົ່າພໍ່ກັບແມ່ຫັ້ນ ແຕ່ຂ້ອຍກໍໄປເດ້. ເອີ ໄປຊິເລີ ໄປເຮັດງານບໍ່ໄປ? ເຮັດວຽກ. ເອີ ໄປວຽກຊິເລີ. ຢູ່ວຽງ. ຢູ່ວຽງ. ເອີ ອັນນີ້ແມ່ນຫາງກໍມາ? ມາໄດ້ 6 ເດືອນ 7 ເດືອນແລ້ວຄ່ອຍມາ. ເອີ ຍັງລະໄປອີກບໍ່? ວ່າຍັງລະໄປອີກ ອັນນາແລ້ວນະ. ເອີ ແລ້ວນາພຸ້ນເນາະ. ແລ້ວນາ. ພໍດີສະອາຍໄດ້ທ່ຽວມາດຳນາຊ່ອຍໄດ້ບັດນີ້. ໄປບັດນີ້ ໄປດຳນາຊ່ອຍແລ້ວມາບັດນີ້. ເອີ ມາບັດນີ້ພຸ້ນແຫຼະ. ຊິແລ້ວໄວຢູ່ດອກບັດນີ້ ສະໄດຜູ້ນາຊ່ອຍ. ຢູ່ຂ້າງບ້ານນີ້ນະ ນານະ ບໍ່ໄດ້ໄກປານໃດ. ຢູ່ກໍຄືນີ້ເນາະ. ແຮ່ງສະບາຍ ຈະທ່ຽວໄປທ່ຽວມາມັນສະບາຍ. ເອີ ບໍ່ເລີຍດຳນາເບາະເດີ ຄັນວ່າງກໍມາຊ່ອຍ. ກໍຫາເວລາຊື່ເລີຍ ຮອດມື້ດຳນາຫາເວລາຊື່ໄດ້. ເອີ ບໍ່ເລີຍວ່າງກໍມາແຫຼະ ວ່າບ້ານສາວງາມເນາະ ເພື່ອມີມາ. ໄດ້ໂອກາດກໍມາ ມາຢາມ. ຫາໂອກາດຊື່ແຫຼະເນາະ ເພື່ອຊິມາຊ່ອຍເດ້. ເອີ ບາງທີ ໄດ້ຕົ້ມເປັດແລ້ວບັດນີ້ເນາະ. ມາບັດນີ້ຕົ້ມເປັດເອົາກິນໄດ້ມາດຳນາ. ດຳນາ. ເອີ ກໍເລີຍມາດຳນາຊ່ອຍຕົ້ມເປັດໃຫ້ກິນໄດ້ບັດນີ້ນະ. ເລື່ອງຜູ້ບ່າວໄດ້ມີເອົາບໍ່ ມາດຳນາຊ່ອຍນີ້? ເອົາ ເອົາ ເອົາເນາະ. ເອີ ມາໂລດ ຊິຕົ້ມເປັດໃຫ້ກິນ. ເອີ ມາເລີຍ ຢູ່ນີ້ເລີຍບໍ່? ມີມື້ ມາແລ້ວຢູ່ໄດ້ ມີມື້ໄດ້ ຄັນມາແລ້ວ ມາເພິ່ນເດີຢູ່ເລີຍເນາະ. ເອີ ຢ່າວ່າມາດຳນາຊ່ອຍຫຼາຍໆມື້ ມາແລ້ວຢູ່ເລີຍໄດ໋. ເອີ ຢູ່ເລີຍກໍດີຢູ່. ສົມມຸດວ່າເອົາຜູ້ເອົາເມທາງນີ້ນະ ເຂົາແຕ່ງເດຕະເລີ ແຕ່ງເດນະ. 30. 30 ເນາະ. 30 ລ້ານນະ. 30 ລ້ານ. ຄ່າດອງປະມານນັ້ນເນາະ. ປະມານນັ້ນແຫຼະ ຄ່າດອງ. ເຫຼົ້າເບຍໄດ້ຕ່າງຫາກບໍ່? ເຫຼົ້າເບຍຕ່າງຫາກໄດ໋. ບໍ່ໄດ້ເປັນປະເພນີຕິ ເຫຼົ້າເບຍແລ້ວແຕ່ຊື້ຕິບໍ່? ເປັນເດ້. ຮະ? ເທົ່າໃດເພິ່ນຕັ້ງໄວ້ໃນບ້ານ ຮີດບ້ານ? ໃນບ້ານນີ້ນະ 20 ໄດ໋. ເບຍ 20 ແກັດ. ເບຍນະ 20 ແກັດ. ຮະ? ຫຼືວ່າເງິນ? ເບຫັ້ນແຫຼະ ສົມມຸດເງິນ 30 ລ້ານເນາະ ໄດ້ເບອີກ. ເບ 20 ແກັດ. ງົວຄວາຍມີໄດ້? ງົວຄວາຍໄດ້ຄືເກົ່າ. ໂອ້ ຄຳເດ້. ຄວາຍນີ້ຕ້ອງມີບໍ່? ເປັນບາງຄົນເດ້ ບາງຄົນກໍມີ ບາງຄົນກໍບໍ່ມີ. ບາງຄົນກໍງົວຄວາຍ ຄຳອີກ. ຄຳອີກ. ບາງຄົນກໍມີໄດ້ເນາະ. ບາງຄົນກໍມີໄດ້ ຕາມໂຊກເພິ່ນໂຊກມັນໄດ້. ກໍຖືວ່າໄມ່ໄດ້ແພງເດ້ຊ່ຳນັ້ນ. ແລ້ວຂ້ອຍຊິມີໄດ້ເງິນຄ່າດອງເລີຍ. ເອົ້າ ຄືວ່າແນວນັ້ນ. ມີໄດ້ເດີ. ອ້າວ ມີໄດ້. ສູ້ບໍ່? ບໍ່ໄດ້ສູ້ແຫຼະ. ຄືວ່າມີໄດ້. ເຂົາບໍ່ໄດ້ປົງເລີຍບໍ່? ເຂົາມີປົງ. ໄດ້ແຕ່ເງິນເທົ່າໃດ 10 ລ້ານໜຶ່ງ. ເທົ່ານັ້ນແຫຼະ. ກໍຊ່ວງນັ້ນ ຄ່າຈັດງານກໍໝົດເລີຍບໍ່? ແມ່ນ. ເງິນຄ່າເບກພໍ ເງິນຄ່າດອງ. ລາວຕ້ອງການເນາະທຸກຄົນ ຕອນນີ້ ເຄີຍສ້າງຄອບຄົວແລ້ວໄດ໋ທຸກຄົນເດ້. ມາເຊີ ເປັນສາວມືສອງ. ແທ້ເນາະ. ແມ່ນ. ສາວມືສອງ. ເພາະວ່າປະຫວັດມາກໍມີແຜນ. ໄກ່ນ້ອຍໆເນາະ ຈັກໜ້ອຍກໍ ຊິເດີ ຈັກໜ້ອຍກໍໄດ້ກິນນະໄກ່ນີ້. ໄກ່ນ້ອຍເນາະ. ໄກ່ມີໃຫຍ່. ຖ້າເອົາຈອງບໍ່ນະ. ແມ່ນ. ເອົ້າ ແລ້ວພີ່ນ້ອງລະຕົ້ມ ຕົ້ມສູ່ກິນມື້ນີ້. ເພາະວ່າມັນ ສາວດອນຕົ້ມໄກ່ສູ່ກິນມື້ນີ້ນະທຸກຄົນນະ. ໃຫ້ທຸກຄົນ. ມາ ທຳອິດເຮົາກໍລົງມືກໍໂລດນະ. ເອົາ ສອງສາວຈັດການເລີຍ. ເຮັດ ນ້ຳຜົງຊິນະ. ຄືຊິບໍ່ກິນຕົ້ມໄກ່ແນ່ນອນ. ໝໍ້ບັກເຍີເນາະ. ໝໍ້ບັກເຍີ ພີ່ນ້ອງ ເສດໄກ່ນ້ອຍໂພດ. ທີ່ໃດແຕ່ຂ້ອຍເດີ ບ້ານແຕ່ຂ້ອຍເດີ. ຜູ້ຄົນ ຜູ້ອັນບາງບ້ານກໍເນາະ ເອີ້ນເຮີ້ຍ. ເຮີ້ຍໄດ໋ ບ້ານຂ້ອຍມີແຕ່ເອີ້ນເຮີ້ຍ ບໍ່ແມ່ນຜົວເມຍກໍເອີ້ນເຮີ້ຍໝົດ. ຄືຂ້ອຍກັບບ່າວດວງນີ້ກໍຈະເອີ້ນວ່າເຮີ້ຍ ຫຼືວ່າເຖິກ ບ້ານຂ້ອຍເອີ້ນເຖິກ. ເຖິກ. ຄັນຜູ້ຍິງລະໝໍ. ເຮີ້ຍໝໍ. ແມ່ນແຫຼະເນາະ ຄົນທາງນັ້ນນະ ແນວແຖວບ້ານດອນກອງເນາະ ເອີ້ນໝໍທັງໝົດ. ໝໍນະ ສອງໂຕບໍ່? ຢູ່ບ້ານນີ້ນະ. ໂດຍ. ໂງ່ຍັງບໍ່ທັນອອກນາເດ້ດຽວນີ້ນະ. ຍັງຢູ່ບ້ານ ຢູ່ບ້ານໝົດ ແລະໄປຜູກຢູ່ພຸ້ນນານ. ເອົາຄວາຍ. ເອົາ ມີຄວາຍອີກບໍ່ນີ້? ຄວາຍສອງໂຕ. ຄວາຍສອງໂຕ. ໄມ່ຫຼາຍດອກ ເຫຼືອຕາຍພາກ. ອັນເວົ້າເຖິງອັນນັ້ນນະ ຈະຖາມຄືນນີ້ ກ່ຽວກັບດອງມີຫຍັງ ຕ້ອງມີຄວາຍບໍ່ບ້ານເຈົ້ານີ້? ມີ ມັນກໍເປັນບາງຄົນນະ. ບາງຄົນ ບາງຄົນກໍມີ ບາງຄົນກໍໂງ່ສອງໂຕ ບາງຄົນກໍຄວາຍໜຶ່ງ ຄວາຍໂຕໜຶ່ງ ໂງ່ໂຕໜຶ່ງ ເປັນແບບນັ້ນ. ຫຼືວ່ານອກຈາກຄຶດເມືອເຮືອນແລ້ວຕ້ອງມີຄວາຍແມ່ນບໍ່? ແມ່ນ. ຄັນບໍ່ຄຶດເມືອເຮືອນແລ້ວມີແຕ່ງົວ. ຕອນເອົາເມືອເຮືອນແລ້ວໄດ້ຄວາຍເດ້ ຕານເມືອເດ້. ຕານເມືອເນາະ. ເປັນງົວຕາຍບໍ່ແມ່? ສະໄຕແບບ ເປັນງົວຕາຍ ຮີດຜູ້ໄທຄືດຽວເນາະ. ຜູ້ໄທກໍໄດ້ຄວາຍເນາະ. ຄວາຍແລ້ວ ຄັນເມືອເຮືອນແລ້ວຈະຄວາຍໂຕໃດ? ໄທເປັນຄວາຍໂຕໜຶ່ງແລ້ວເນາະ. ອີງຕາມແລ້ວມັນບໍ່ພໍກິນຊື້ແລ້ວເລີຍວ່າ ຕາມເວົ້າກັນນັ້ນແຫຼະເນາະ. ອາດຈະພໍກິນ. ມາດຳນາຊອຍມີເມືອອີກ. ມາດຳນາຊອຍແລ້ວກໍມີເມືອກັກໄວ້ເລີຍ. ຟັງໄດ້ຢູ່ ຜູ້ບ່າວໂສດເດ້ ຜູ້ບ່າວໂສດເດີ. ຄັນມາດຳນາສາວດອນນີ້ໄມ່ໄດ້ເມືອໄດ໋. ຄັນມາໄດ້ມີເມືອ. ຄັນຢ່າເມືອໄດ້ມີມາໄດ໋. ໂຍ ລອງເບິ່ງກ່ອນແຫຼະເນາະ. ຄັນອ້າຍມາເດ້ຊະ? ອ້າຍມາໜ້າຈະປ່ອຍຢູ່ເນາະ ເພາະວ່າອ້າຍມີຄອບຄົວ. ເພິ່ນເລີຍມີໄດ້ຄອບຄົວເຊີ ກັກໄວ້ບໍ່? ຄອບຄົວຢ້ານກັກໄວ້ຢູ່. ຜູ້ໃດ ໂອ້ ສະບາຍ ແນະນຳມາຖ່າຍຄລິບ ເປັນພີ່ນ້ອງເດ້ ສະບາຍ. ເປັນເທື່ອດອກ ທີ່ຂ້ອຍ ເຈົ້າຂອງນີ້ຈ້ະ ບໍ່ ຄັນຜູ້ບ່າວມານະ ຄືມືບໍ່? ປ່ອຍບໍ່ຂອງ ປ່ອຍບໍ່? ປ່ອຍ ຍັງມີຈະໄດ້ ຍັງມີຈະໄດ້ເນາະຂອງເນາະ. ແມ່ນ. ຍັງລົມຊື່ໆນະໄດ້ບໍ່? ໄດ້. ລົມຊື່ໆໄດ້ເນາະ. ໝູ່ບ້ານແຖວນີ້ນະ ອີງຕາມເວົ້າກັນເນາະ. ບາງເທື່ອມັນຫາເສື້ອບໍ່ໄດ້ ຫາໃສ່ບໍ່ທັນເດ້ ບາດນີ້ຂຶ້ນພ້ອມຄໍບໍ່? ມີແຕ່ເສຍຄ່າໃບນ້ຳຕານນັ້ນແຫຼະເນາະ. ແມ່ນ. ຄັດໄວ້ກໍໄດ້ເນາະ ເລື່ອງແຕ່ງເລື່ອງຫຍັງນີ້ເນາະ. ຄັດໄວ້ກໍໄດ້. ມາເລືອກໄດ້ກໍໃບເທາະກໍໄດ້. ໄມ່ຍາກນະ ຄະແນນໄດ້ຜູ້ເອົານະ. ຕອນນີ້ກຳລັງຂາດເນາະ. ອັນນີ້ຈະມາເລືອກເຂົາດອກມາທີຫຼັງ. ເຊັ່ນນັ້ນເລີຍເນາະ. ນີ້ແຫຼະພີ່ນ້ອງເອີຍ ຄົນເຄີຍສ້າງຄອບຄົວມາຄັ້ງໜຶ່ງແລ້ວນະ ແຕ່ວ່າມັນບໍ່ເຂົ້າໃຈກັນ ເປັນຖານະເຮົາລຳບາກຫຍັງແຫຼະລາວວ່າ. ຖານະລຳບາກແຫຼະ ເຂົາກໍເລີຍບໍ່ໄດ້ຢູ່ນຳເຮົາ. ຍ້ອນຄວາມຈົນ. ເຂົາພັດໄດ້ແດ່ເນາະ. ແມ່ນ ເຂົາພັດ ຄອບຄົວເຂົາພັດໄດ້ແດ່. ຕອນເອົາດຽວທຳອິດນີ້ຈະໄມ່ໄດ້ຕິ? ຕອນເອົາດຽວທຳອິດເຂົາກໍມີຕິແລ້ວເນາະ. ດຽວເຂົາມັກຢູ່ເດ້ເວົ້າ. ຍັງມັກເນາະ ເຂົາໄມ້ປາມັນ. ເຂົາຢ່າມັກເສືອເຂົາກໍຕິເບິດແລ້ວບັດນີ້. ຕິໄປໝົດເນາະ ເວົ້າຜິດດຽວມາຍາມເລີກກໍເວົ້າ. ຄຳໜຶ່ງສອງຄຳມັນກໍຜິດເບິດແລ້ວ. ເຮົາກໍມີຕິໄດ໋ທຸກຄົນເດ້. ຕົ້ມໄກ່ນີ້ຄືຈະສຸກແລ້ວບໍ່? ຮະ? ແລະ ຄືແລະ ຄືຈະໄດ້ກິນແລ້ວ. ຝາກທ້ອງໄວ້ນຳສາວດອນນີ້ໄດ໋ມື້ນີ້ນະ. ຕົ້ມໄກ່ເດ້ມື້ນີ້ນະ. ກິນຕົ້ມໄກ່ນຳສາວດອນເດີທຸກຄົນ. ໝໍ້ບັກໃຫຍ່ໜຶ່ງເນາະ ຕົ້ມໄກ່ບາດ. ຄົດແລ້ວພີ່ນ້ອງ. ໜ້າຈະເປັນ ແລ້ວ ສີສັນເປັນຕາກິນຢູ່. ຕົ້ມໄກ່ເຊີໝໍ້ເນາະ ແຊບແນ່ນອນເລີຍພີ່ນ້ອງ. ໄປເຫັນສຸດ ໄປລັດທາງນີ້ແຫຼະ ແຕ່ຂ້ອຍໄປໂຮງຮຽນນະ ຍ່າງລັດໄປທາງນີ້ແຫຼະ. ໄດ້ເຊີເນາະ. ຍ່າງເອົາໄປໂຮງຮຽນນະ. ໄດ້ທາງລັດບໍ່? ໄດ້ທາງລັດ ທຳຍາມນີ້ນະ ນ້ຳນ້ອຍນີ້ນະ ໄປສະບາຍ. ຍາມນ້ຳຫຼາຍນະ ມັນໄປຍາກ ຂີ່ເຮືອໄປຂີ່ເຮືອມານະ. ເຮັດກະໂປງນຸ່ງຊິ້ນນັ້ນເດ້ໄປ ເຮັດບລຸ້ງບລຸ້ງບລຸ້ງໄປ. ລອຍນ້ຳກໍເປັນບໍ່? ໂອ້ຍ ນ້ຳໄຫຼເດ້ ມັນຊິຕາຍຫາ. ຟາດຊິ້ນແນວ. ລູກໄກ່ມັນກໍເປັນລອຍນ້ຳ. ລອຍນ້ຳນະພໍໄດ້ຢູ່. ໂອ້ ເປັນເນາະ. ປີງບໍ່ໄດ້ຢ້ານບໍ່? ຢູ່ ໂອ້ຍ ເວົ້າເລື່ອງປີງແຮ່ງຢ້ານເດີ ຢ່າເວົ້າເລື່ອງປີງ. ເມື່ອວານນີ້ລົງ ມັນຈັບຢູ່ໃນຕີນນັ້ນນະ. ເມື່ອວານນີ້ລົງໄປຕຶກຈະລຸງນະ ເຫັນປີງລອຍມາແລ້ວກໍຫຶ້ນເລີຍ. ປາຈະລຸງແລ່ນບໍ່? ຮະ? ຊາວຄອງເດ້ ບໍ່ໄດ້ຢ້ານບໍ່ ຊາວຄອງ? ຮະ? ເຊີ ແລ້ວຕິຕົ້ມໄກ່ນີ້? ຍັງ ຍັງບໍ່ທັນເຊີ ຊົມຢູ່. ເອົາຕົວອ່ອນນະ. ນັ້ນແຫຼະ ລືມເຊີ. ໄດ້ແລ້ວນະກະ ມັນຊິຫວານພຸ້ນເດີຈັກໜ່ອຍ ເຊີຊົມແດ່. ຈັກໜ່ອຍຕົ້ມໄກ່ຫວານ. ຕົ້ມໄກ່ຫວານ. ຕົ້ມໄກ່ຫວານກະມັງເດ້. ຕົ້ມຫວານໄກ່. ຕົ້ມຫວານໄກ່ ຊິລອງກິນເບິ່ງ. ວິຊາຕົ້ມນີ້ຕ້ອງຫວານແນ່ນອນແຫຼະພີ່ນ້ອງເອີຍ. ຈາກໂຫນ້ອຍກໍກາຍເປັນໂຫຫຼາຍ. ໂອ້ ນີ້ເປັນບັນຍາກາດຍາມແລງໆນະ. ດົນໆ ຖ້າທີມງານທີ່ເຮົາບໍ່ເຂົ້າມານີ້ ກໍອາດຈະບໍ່ໄດ້ກິນເຂົ້າຕົ້ມໄກ່ພີ່ນ້ອງເນາະ. ໄດ້ ພີ່ນ້ອງເອີຍ ໃນຊົນນະບົດເຂດນີ້ ເຂົາລົງສາຂາ ບໍ່ຄ່ອຍຈະມີຜູ້ຊາຍ ນັ້ນແຫຼະສາເຫດໃຫ້ເຂົາເຈົ້ານີ້ໂສດເນາະ. ຍາກທີ່ຈະ ທາງມາບ້ານກໍຍາກ ມາເປັນເຂີຍອັນຢູ່ບ້ານນີ້ນະ ຕ້ອງໄດ້ສູ້ຊີວິດໄດ໋. ເບິ່ງ ຕ້ອງໄດ້ລອຍນ້ຳຂີ້ຕົມມາເນາະ. ຕ້ອງໄດ້ລອຍນ້ຳຂີ້ຕົມມາໄດ໋ ຄັນມີລອຍກໍມີໄດ້ເປັນເຂີຍ. ລອຍນ້ຳແກງອີກ ໄດ້ນ້ຳເຊລັດອີກ. ໄດ້ນ້ຳແກງອີກ. ໄດ້ສູ້ຊີວິດຂະໜາດໃດທຸກຄົນ. ສູ້ຊີວິດຂະໜາດໃດ ເພື່ອຈະມາເປັນເຂີຍຢູ່ອັນບ້ານນີ້ນະ. ເພື່ອຈະມາເປັນ ນັ້ນລະເຂົາຈຶ່ງໂສດ ສາເຫດເຂົາໂສດກໍສາເຫດມັນຍາກຫັ້ນແຫຼະ. ທາງມັນຍາກເນາະ. ທາງຍາກ. ຈຸອ້າຍຄືມີໄປຖ່າຍອັນແມ່ເຖົ້າຕາບອດຫັ້ນ? ຮະ? ເຖົ້າຕາບອດ ສອງຄົນຕາບອດໝົດ ລູກກັບແມ່ຕາບອດໝົດ. ໂຕອັນ ໂຕອັນຊື້ໄກ່ອັນເດ້. ບໍ່ ລູກລາວນະ ລູກລາວນະຕາບອດ. ມັນຄ່ຳແລ້ວ ລອບໜ້າກ່ອນ ຄັນມາລອບໜ້າຍັງຖ່າຍ. ຢູ່ສອງແມ່ລູກ. ລາວກໍໄດ້ລູກບໍ່? ໄດ້ລູກ ໄດ້ລູກ ລູກຕາບອດ. ແລ້ວລາວກໍຕາບອດອີກ. ລາວຕາບອດ ຕາບອດເບິ່ງໜຶ່ງ. ສາເຫດໃດລາວຈຶ່ງຕາບອດນະ? ສາເຫດຄົນແຕ່ເກົ່າເນາະ ເຂົາໄດ້ລູກ ແບບໄດ້ລູກ ເຂົາເຈັບຕາບໍ່ ເຂົາວ່າເຈັບຕາ ແລ້ວກໍນັ້ນເລີຍຊິ ເຂົາວ່າເຈັບຕາແລ້ວໄປຫົ່ມນ້ຳຮ້ອນບໍ່. ອໍ ຄືສົມມຸດນີ້ເຊີ ຖ້າລາວຕາບອດເນາະ ເຮົາມີຢາເຊີ. ແມ່ນແຫຼະ. ຄົນແຕ່ເກົ່ານະ ເຂົາຫົ່ມນ້ຳຮ້ອນເດ້ ເຂົາວ່າຈະເຮັດດີນະ. ແມ່ ສຸກແລ້ວບໍ່ຕົ້ມໄກ່ນະ? ໜ້າຈະສຸກແລ້ວເນາະ. ສຸກແລ້ວ. ລາວໄດ້ລູກ ໄດ້ລູກແລ້ວ ໄດ້ລູກພໍດີປັບເປັນຕາແດງວ່າຫັ້ນເດ້. ເລີດ ແມ່ນລືມເຊີແລ້ວເດ້. ຊິວ່າໄປເອົາເຊີໄປ ລືມມັນ ລືມມັນເຊີເລີດ ຕົ້ມໄກ່. ຈຸອ້າຍເຂົາມີເວົ້າເນາະ. ຈັກແລ້ວເນາະ ເພິ່ນເລີຍຈັກ ເວົ້າຫາ ເປົ່າກໍໄດ້ ຜູ້ຊາຍມັນຮ້ອນເດ້. ບໍ່ຄືຢູ່ກຳໄດ້ ບໍ່ເປົ່າກໍໄດ້. ໂອ້ຍ ຢູ່ກຳແມ່ນເດັກ ບໍ່ໄດ້ເປົ່າ. ຕອນຢູ່ກຳຢູ່ນ້ຳຮ້ອນບໍ່? ຢູ່ນ້ຳຮ້ອນ. ໄດ້ຍ່າງຢູ່ບໍ່? ຮະ? ໄດ້ຍ່າງຢູ່ຫັ້ນແຫຼະ. ຍ່າງເນາະ. ຍ່າງໄຟເລີຍເນາະ. ເຫັນສະພາບຢູ່ກຳນະ ມີຄືຈະໄດ້ລູກເລີຍ. ເລີຍຊະ ເວັດ ໄດ້ແຟນນີ້ເດ້ຊະ. ໄດ້ຜົວຊະ ຢ່າມີເອົາອີກເນາະ. ມີເອົາເລີກບັດເຂົາຈະໄດ້ເດ້ຊະ. ລູກເຮົາກໍມີແລ້ວຈະໄດ້ກະ ບາງເທື່ອເຂົາຈະໄດ້ອີກຜູ້ໜຶ່ງເດ້. ມັນວ່າມີໄດ້ໄດ້ນີ້ ເບິ່ງສະພາບຕອນຢູ່ ຈະໄດ້ຜົວບໍ່ຈະໄດ້ລູກນີ້ກໍກຳລັງ ເອົາແລ້ວເນາະ ແລ້ວແຕ່ຄວາມເພຍພ້ອມຂອງແຕ່ລະຄົນເນາະ. ແມ່ນ. ໂອ້ ຄັບ ສຸກເລີຍບໍ່ເຈົ້າຂອງ? ສຸກແລ້ວ. ເຈົ້າບໍ່ຮ້ອນບໍ່ຜູ້ສາວ? ເອົາໄມ້ແມ. ຄືບໍ່ເອົາໄມ້ນະ? ນັ້ນນະ ໄມ້ ໄດ້ບໍ່? ທາງຫຼັງເຈົ້ານະ. ຮະ? ໄມ້ຢູ່ຫຼັງນະ. ຮ້ອນເດ້ຜູ້ສາວເອີຍ. ນີ້ ໂອ້ ມັນຊິບໍ່ຫຼຸດບໍ່ແພ້? ເຄີຍເລີຍເນາະ. ເອົ້າ ຄືໄປເຮີນ ພຸ້ນບໍ່? ຂຶ້ນເທິງແລ້ວຈັ່ງແຕ່ງລົງ. ແມ່ນ. ເບິ່ງໄດ໋ ຄວາມຈະໄດ້ຜູ້ສາວເອີຍ ມັນຮ້ອນເດ້ ມັນຊິໂລະຕົວເອງ ຄວາມມາຍາວ ຈະໄດ້ໄມ່ໄດ້ກິນເດ້. ໂອ້ຍ ພີ່ນ້ອງ ນີ້ແຫຼະ ຈົນຄ່ຳນະ. ຈົນຄ່ຳຈົນມືດ. ສຸກເລີຍເນາະ. ສຸກແລ້ວ ສຸກແລ້ວ ມາເດີ ມາເດີ. ນີ້ກຳລັງຕັກຢູ່. ເຮັດຈັກຖ້ວຍນະ? ສອງ ສອງຖ້ວຍ. ຈົ່ງໄວ້ຖ້ວຍໜຶ່ງເດີ. ຈົ່ງໄວ້ແນວໃດ? ນີ້ວ່າໄດ້ຕັກໝົດ. ນີ້ກຳລັງຊິແລ້ວເນາະທຸກຄົນເນາະ. ໄດ້ກິນສີມືສາວດອນມື້ນີ້ ແຊບແນ່ນອນ. ຢູ່ຕາລາງຈັ່ງເຢັນ. ຢູ່ຕາລາງມັນຈັ່ງເຢັນເດ້. ພໍດີຄຳປັບມື້ນີ້ ພໍດີຄຳປັບ. ເຂົ້າກໍໜຶ້ງເຟີຮຽບຮ້ອຍ. ໜຶ້ງເຟີແລ້ວເນາະ ຈຸອ້າຍວ່າຊິມາກໍໜຶ້ງເຟີແລ້ວ. ເອົາ ໄປທຸກຄົນເອີຍ ກິນເຂົ້ານຳດຽວ. ພີ່ນ້ອງ ຄັນຜູ້ບໍ່ສຳລານຖືວ່າບໍ່ໄດ້ກິນໄດ້ນີ້. ຄັນໄດລາວນີ້ພີ່ນ້ອງເອີຍ. ເບິ່ງສະພາບຄັນໄດນີ້ ເຟີຢ່າມາມັກອ່ະ. ໄດ້ຮອດໂຮຍເພິ່ນນະ ຢູ່ອັນໝໍ້ ກຳລັງປູຢູ່ເນາະ. ເພິ່ນເອົານຳກັນເດີ. ນີ້ ນີ້ບາງໂຕ. ໂອ້ ຕົ້ມໄກ່ສາວດອນ ຕົ້ມສູ່ກິນມື້ນີ້ທຸກຄົນ. ໂຕ ມາມື້ນີ້ໄດ້ກິນຕົ້ມໄກ່ສາວດອນກັບສາວຄອງ. ມາບ້ານນີ້ມີຜິດຫວັງ ຕ້ອນຮັບຕອນແລງໆເລີຍເນາະ ສາວຄອງເນາະ. ແມ່ນ. ກິນຕົ້ມໄກ່ນຳ ອັນນ່າ ສາວຄອງກັບສາວດອນແຫຼະມື້ນີ້. ມານະ ເອົາເທີເກີ ຢ້ານຈຸອ້າຍມີອັນພໍດີ. ຮະ? ຢ້ານຈຸອ້າຍມີອັນພໍເກີເນາະ. ໂອ້ຍ ໄດ້ເກີແລ້ວເວີຍ. ຕື່ມເກີອີກ ຢ້ານມັນຫວານໂພດບໍ່? ຢ້ານມັນຫວານໂພດ ຕື່ມເກີອີກ. ຢ້ານຫວານໂພດ ຕື່ມເກີອີກ. ຢ້ານມັນ ຢ້ານມັນຍະເນາະ ກໍເລີຍເອົາເກີມາໄວ້ຖ້າໂລດເນາະ ຜູ້ສາວ. ຢ້ານໄດ້ກິນຕົ້ມຫວານໄກ່. ເອົາເກີລົງມາ. ສີມືຄືຊິແຊບແນ່ນອນມື້ນີ້ພີ່ນ້ອງເອີຍ. ປາ ຊິມລອງເບິ່ງກ່ອນ ຈະວ່າແຊບ. ໄປຊິເລີແລ້ວສາວຄອງນະ. ສາວຄອງໄປເຮືອນແລ້ວ ຂຶ້ນເຮືອນແລ້ວ. ຊິເລີນີ້ ມາແຕ່ໜ້າ ແຕ່ໜ້າເນາະ. ແບກຂາຈະລຸງມາທາງນີ້ເນາະ. ເກມຕຶກປາໄດ້ຈັກໜ່ອຍນີ້. ບັນຍາກາດຍາມແລງນະທຸກຄົນນະ. ເຮັດເພິ່ນນະ. ກິນນ້ຳ ກິນນ້ຳເຢັນເນາະ. ກິນນ້ຳ ຈັກໜ້ອຍກິນຕົ້ມໄກ່ ບັດອີ່ມໄວໄດ໋. ນີ້ ນີ້ມາກິນຕົ້ມໄກ່ຊະກ່ອນ ຈັ່ງກິນນ້ຳ. ນີ້ນະທຸກຄົນ ນ້ຳລ້າງມື ສາວດອນ ສາວຄອງເອົາມາໃຫ້ຂ້າງແໜ ແລ້ວກໍແພ ນີ້ກໍນ້ຳເຢັນ ກະກຽມຄົບໝົດມື້ນີ້. ນີ້ ກະໂຕກພາເຂົ້າ ຕ້ອນຮັບ ຕົ້ມໄກ່. ໄດ້ເກີພ້ອມມື້ນີ້ນະ. ຢ້ານມັນຫວານໂພດ ເອົາເກີມາເຊີ ຢ້ານຫວານໂພດ ເອົາເກີລົງມາເຮີ. ຢູ່ທາງນັ້ນແຫຼະ. ເອົາ ຢູ່ຄົນລະຂ້າງ. ຊີມເບິ່ງດູ ເປັນແນວເລີ ຊີມເບິ່ງດູ. ແຊບຢູ່ບໍ່ເນາະ? ແຊບຢູ່ບໍ່? ມີແຊບຢູ່ ຢ່າຕິເດີ. ແຊບນະເລີ ກໍແຊບ ຜູ້ສາວງາມແກງໃຫ້ກິນ. ແຊບໄດ໋ ແຊບ ແຊບໄດ໋. ຈົນຄ່ຳເນາະ ເພື່ອຈະໄດ້ກິນເນາະ. ຈົນຄ່ຳຈົນມືດ 2 ຊົ່ວໂມງ. ມາໄດ້ ມາໄດ້. ເພິ່ນເລີເຈົ້າຂອງເພິ່ນນັ່ງໄກ ແຕ່ຍັບເຮົາມາອີກ ຍັບເຮົາມາອີກນະ ຕົກຕຽງເດ້. ຈະໄດ້ຕົກຕຽງ ມີມາ ມາຄົນດຽວ. ຜູ້ກໍບໍ່ທັນໄດ້ຊ້ຳ. ພີ່ນ້ອງກິນເຂົ້າຮ່ວມພາ ກິນປາ ກິນໄກ່ຮ່ວມຖ້ວຍເນາະນີ້ເນາະ. ແຊບໄດ໋ ມາໄດ້ ມາໄດ້. ແຊບໄດ໋ທຸກຄົນເອີຍ. ແຈ່ວໝາກເຜັດດິບເດີພີ່ນ້ອງ ແຈ່ວໝາກເຜັດເນາະ ພາສາກາງກັບພາສາແຈ່ວໝາກເຜັດ ແຈ່ວເບຍມົງ ແຈ່ວໝາກເຜັດ ບ້ານຈະໄດ້ເອີ້ນເດີນີ້ ແຈ່ວເບຍມົງ ແຈ່ວເບຍມົງ. ໂອ້ ແຈ່ວເບຍມົງພີ່ນ້ອງ. ແຈ່ວນີ້ໄດ໋ ຫາກໄດ້ຍິນນະພີ່ນ້ອງ. ແກ່ນໂຫຕະຫຼອດ ອາລົມດີຂະໜາດສາວດອນມື້ນີ້. ສາວດອນ ໄດ້ກິນຕົ້ມໄກ່ແລ້ວອາລົມດີແລ້ວເນາະ. ແນວນັ້ນບໍ່? ກິນ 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 ກິນເຂົ້ານຳກັນເດີພີ່ນ້ອງເດີ ມື້ນີ້ເດີ ແຊບໆ ນຳກັນເດີ. ອາລົມດີໄດ໋ ກິນເຂົ້ານຳບັນດາສາວໆ ມາມື້ນັ້ນນະ. ພໍດີມາເນາະ ພໍດີອອກມາແຕ່ຫ້ອງນ້ຳ ພໍດີເຈີບັດນີ້. ຢ່າມາໄປວິດ ຢ່າໄປວິດ ພໍດີເຈີເລີຍ. ປົບອີ່ໄດ໋ມື້ນັ້ນນະ. ສາວດອນກຳລັງກິນເຂົ້ານະ. ເອົາ ເອີ້ນ FC ມາ ມາເດີ ມາເດີ ກິນຕົ້ມໄກ່ແຊບໆນີ້. ຊິຈັບມັນໄດ້ບາດ ຖ່າຍຕົວເອງມັນໄດ້ນີ້. ມີແຊບກະຍອງ ເອົາ ຕົວເອງເຮັດເນາະ. ເຈົ້າຂອງເດ້ ເອີ້ນ FC ມາກິນຕົ້ມໄກ່ແດ່. ມາເດີ ກິນຕົ້ມໄກ່ເດີ. ກິນຕົ້ມໄກ່ນຳສາວໆບ້ານປ່າມື້ນີ້ທຸກຄົນເອີຍ. ສາວໂສດສອງສາວນະ. ທຸກຄົນເອີຍ ມື້ນີ້ມາກິນອັນນະ ຕົ້ມໄກ່ນຳສາວດອນ ແລ້ວກະສາວຂອງນະທຸກຄົນ. ຝາກທ້ອງໄວ້ພີ້ມື້ນີ້ ເປັນອາຫານແລງເລີຍແຫຼະເຮົາມື້ນີ້ນະ. ມາມື້ນີ້ກະສາວດອນກະຕົ້ມໄກ່ສູ່ກິນນີ້. ໂຕນີ້ ແຊບ ນີ້ ກິນກັບອັນນະ ບ່າວວົງແດ່. ຢູ່ນຳດຽວ ມື້ນີ້ມານຳດຽວ. ອັນນີ້ກັບສາວຂອງ. ແຊບບໍ່ສາວຂອງ? ແຊບ. ແຊບເນາະ. ນີ້ ຕົ້ມໄກ່ໂຕບັກໃຫຍ່ເດ້ມື້ນີ້ນະ. ຈຸດສອງຖ້ວຍພີ່ນ້ອງ. ພາສັນພີ່ນ້ອງເຫັນຮູບເທື່ອລະໜ້ອຍ. ນີ້ຫຍັງກໍແຈ່ວນີ້ນະ ເວົ້າໃໝ່ດູ. ແຈ່ວເບຍມົງ. ແຈ່ວເບຍມົງ ແຈ່ວເບຍມົງ ແຈ່ວເບຍມົງ. ແຈ່ວເບຍມົງ. ໂອ້ ຄິດວ່າເບຍ. ເອີຍ ຍັງມີຈັກລົດຊາດ ເອົາອີກບາດໜຶ່ງ. ຕິໄດ້ເດີ. ເທື່ອໜ້າມາ ເທື່ອໜ້າປັບປຸງອີກ. ແຊບທຸກຄົນເອີຍ ແຊບ ແຊບ ແຊບ. ຕິ ຄິດວ່າຢາກໄປຊັ້ນເທື່ອໜ້ານະ. ແຊບຫຼາຍ ແຊບຫຼາຍ. ສີມືນະ ສາວດອນ ຕົ້ມໄກ່ສູ່ກິນມື້ນີ້. ໄດ້ເປັດບໍ່? ເຮືອນເຈົ້າໄດ້ສາວຂອງ? ມີ ມີ. ນີ້ແຫຼະ ພີ່ນ້ອງທຸກຄົນເນາະ ທີ່ເຮົາກໍໄດ້ມາສຳຜັດຊີວິດຈິງສາວລາວນະ ສາວງາມບ້ານປ່າຊົນນະບົດທີ່ໄກອີ່ຫຼີເນາະ ຫ່າງໄກສອກຫຼີກ ຖ້າບໍ່ມີທີມງານກໍບໍ່ສາມາດມາໄດ້ເລີຍພີ່ນ້ອງ. ບໍ່ວ່າຊິພີ່ນ້ອງຝັ່ງໄທເນາະ ທາງຕ່າງປະເທດ ແຕ່ມາແລ້ວຈະບໍ່ສາມາດນອນໄດ້ ເພາະຕ້ອງໄດ້ກັບໄປພຸ້ນແຫຼະ ຢູ່ເມືອງພຸ້ນແຫຼະ. 30-40 ກິໂລເນາະ ໃນຈຸດຊຸມນີ້ມີບ້ານພັກຢູ່ພີ່ນ້ອງ ເພື່ອມາກໍໄດ້ເນາະ ມາສຳຜັດໄດ້. ມາຖາມຫານ້ອງດອນ ຜູ້ເລີຢາກມາສຳຜັດ ຫຼືວ່າຍິນດີເປັນໄກນຳທ່ຽວໃຫ້ບ່າວດວງບ້ານນາກັບບ່າວວົງຄົນໄທບ້ານນີ້ພີ່ນ້ອງເອີຍເນາະ. ກະຊິໄດ້ສິ້ນສຸດພຽງເທົ່ານີ້ນະ ເລີກກໍຂໍ ເພິ່ນກໍຢາມມາແລ້ວ ອີ່ມມາແລ້ວເນາະ. ຢ່າແມ່ນອ້າຍເກງໃຈນ້ອງບໍ່? ຢ່າເກງໃຈເດີ ກິນໃຫ້ມັນອີ່ມໄດ໋. ສາວດອນອີ່ມເລີຍ. ອີ່ມແລ້ວໄດ໋ ອີ່ມແລ້ວ. ກິນໜ້ອຍແທ້ ລົດຄວາມອ້ວນ. ຢ້ານອ້ວນເນາະ. ເປັນພໍ່ຮ້າງເລີຍນະ. ໂຕ ທຸກຄົນ ກິນເຂົ້າອີ່ມແລ້ວ. ເຮັດແນວໃດບໍ່ໄດ້ຜູ້ຈີບໄດ້ ມີຫຸ່ນຫຼາຍນີ້ນະ. ຕົ້ມໄກ່ກໍມີໝົດ ກິນສີ່ຄົນກະ ເກງໃຈກໍມີຈ້າ ສາວດອນນີ້. ຢ້ານອ້າຍຫັ້ນແຫຼະເກງໃຈນ້ອງຫາ. ອ້າຍກິນເຕັມທີ່ເລີຍມື້ນີ້ໄດ໋. ແມ່ນຊິບໍ່? ກິນເຕັມທີ່ເລີຍ. ກິນເຕັມທີ່ ໄກ່ໂຕໜຶ່ງມີໝົດ. ໂອ້ ມີໝົດແຫຼະເນາະ. ຜົມວ່າຊຸມເຈົ້າມີກິນນຳ. ກໍໄດ້ກິນເຕັມທີ່ ໄກ່ສອງໂຕ ສີ່ຄົນກິນມີໝົດ. ສາວດອນນະ ກິນໜ້ອຍ. ປ້າ ແມ່ນ້ອຍລະເບິ່ງແດ່ ໂທຍນ້ອງ ສາວດອນ ສາວດອນກັບສາວຄອງໄດ້ກິນໜ້ອຍນະ. ຂອບໃຈຫຼາຍເດີສາວດອນ ໂດຍ ຕົ້ມໄກ່ໃຫ້ກິນມື້ນີ້. ຂອບໃຈເດີທີ່ຊື້ໄກ່ໃຫ້ກິນ. ກິນຕົ້ມໄກ່ ນີ້ ແລ້ວແລງແລ້ວມື້ນີ້ນະທຸກຄົນນະ. ຂອບໃຈຄືກັນ. ນີ້ ເນາະທຸກຄົນ ກະສຳລັບຄລິບນີ້ກໍຈະໄດ້ປິດພຽງສ່ຳນີ້ກ່ອນນະທຸກຄົນນະ. ດຽວພົບກັນໃໝ່ໃນຄລິບໜ້າເນາະ.